ເຫດການໄຟໄໝ້ຕຶກສູງຢູ່ຮົງກົງ ມີຜູ້ເສຍຊີວິດແລ້ວ 44 ຄົນ ແລະ ສູນຫາຍ 279 ຄົນ. ອັບເດດເຫດການໄຟໄໝ້ຕຶກສູງແປດຫຼັງຢູ່ຮົງກົງ ໃນວັນທີ 26 ພະຈິກ 2025 ຜ່ານມາ. ລ່າສຸດ, ວັນທີ 27 ພະຈິກ 2025 ເຈົ້າໜ້າທີ່ໄດ້ລາຍງານຕົວແລ້ວຜູ້ເສຍຊີວິດລ່າສຸດ ມີຜູ້ເສຍຊີວິດແລ້ວຢ່າງໜ້ອຍ 44 ຄົນ, ມີຜູ້ໄດ້ຮັບບາດເຈັບສາຫັດ 45 ຄົນ ແລະ ຍັງມີຜູ້ເສຍຫາຍອີກ 279 ຄົນ. ເຈົ້າໜ້າທີ່ເປີດເຜີຍວ່າ ປັດຈຸບັນກຳລັງເລັ່ງໃຫ້ຄວາມຊ່ວຍເຫຼືອຜູ້ທີ່ຕິດຄ້າງຢູ່ໃນອາຄານທີ່ຢູ່ຊັ້ນໃນຊັ້ນສູງ, ເຊິ່ງຄາດວ່າຜູ້ທີ່ຢູ່ໃນອາຄານສ່ວນຫຼາຍອາດຈະເປັນຜູ້ສູງອາຍຸ. ຕຳຫຼວດຮົງກົງເປີດເຜີຍວ່າ ຕອນນີ້ຄວບຄຸມຕົວຜູ້ຕ້ອງສົງໄສສາມຄົນ ເປັນຜູ້ຮັບເໝົາລະດັບອຳນວຍການ ແລະ ວິສະວະກອນທີ່ປຶກສາ ອາຍຸ 52 ຫາ 68 ປີ ໃນຂໍ້ຫາຜູ້ຮັບເໝົາປະໝາດຈົນເຮັດໃຫ້ໄຟໄໝ້ ແລະ ເຮັດໃຫ້ມີຜູ້ເສຍຊີວິດ.